ຮ້ານແມ່ລັກຂາຍລາບ ມີແຕ່ຊື່ເນາະ ແຕ່ວ່າຮູບພາບນີ້ຈືດເບິດແລ້ວ ເຫັນບໍ່? ອັນນີ້ຄັນແບບໃຜບໍ່ເຄີຍມາກິນກໍຈະບໍ່ຮູ້ເນາະ. ນອກຈາກນັ້ນເພິ່ນຍັງຂາຍເປັນພວກຂອງກິນສຸກນຳໃດ໋. ຄັນວ່າບໍ່ສັງເກດອີ່ຫຼີກໍຈະບໍ່ຮູ້ວ່າເປັນຮ້ານລາບ. ສະບາຍດີ ລາບຫຍັງບໍ່ເຈົ້າ? ເອົາດິບກັບສຸກລູກ. ເອົາສຸກ. ລາບຊຸດເທົ່າໃດ? ຊຸດລະແສນ. ຊຸດລະແສນ. ໂດຍ ໄດ້ລາບ ໄດ້ແກງເນາະ. ຕອນນີ້ກໍສັ່ງແລ້ວເນາະ ເປັນລາບຊຸດ 100,000 ກີບ. ເອົາເປັນລາບສຸກ ກໍມີທັງລາບສຸກ ລາບດິບ. ເພິ່ນຂາຍມາ 40-50 ປີແລ້ວໃດ໋. ຜູ້ໃດກາຍມາແຖວຫ້ວຍຫົງ ແຖວໆ ອັນນີ້ເຂົາຈະເອີ້ນແຖວຮ່ອມວັດບໍ່? ຮ່ອມຫ້ອງການບ້ານ. ອໍ ຮ່ອມຫ້ອງການບ້ານຫ້ວຍຫົງ. ນອກຈາກນັ້ນຢູ່ນີ້ເພິ່ນຍັງມີກັບເຂົ້ານຳໃດ໋ ເປັນອັນແນວກິນສຸກເນາະ ຫຼາຍຢ່າງເລີຍແຫຼະ. ຄົບໝົດທຸກຢ່າງເລີຍ ທຸກເມນູ 30 ປາຍເມນູແຕ່ລະມື້. 30 ປາຍເມນູກັບເຂົ້າຕອນສວຍ ແຕ່ວ່າເຮົາມານີ້ຊ່ວງປະມານ 1 ໂມງປາຍລະ ກັບເຂົ້າຢາກໝົດລະ. ດຽວມາເບິ່ງກັນວ່າ 100,000 ກິນເຂົ້າຊິໄດ້ໜ້ອຍຫຼາຍສ່ຳໃດເນາະ. ອັນນີ້ກໍເປັນລາຄາຂາຍຂອງເພິ່ນເລີຍເນາະ ເຊື່ອວ່າເປັນຮ້ານປະຈຳຂອງຫຼາຍໆຄົນເລີຍແຫຼະ ທີ່ແບບໃຜຢູ່ແຖວຫ້ວຍຫົງແບບຊີ້ຕ້ອງໄດ້ມາກິນ. ເປີດຈັກໂມງຫາຈັກໂມງ? ເປີດແຕ່ 4 ໂມງເຊົ້າຮອດ 3 ໂມງແລງປິດ. ເປີດຮ້ານນີ້ໄດ້ 4 ໂມງເຊົ້າ? ແມ່ນແລ້ວ 4 ໂມງເຊົ້າມີອາຫານແລ້ວ. ມັນມີຄົນມາຊື້ກິນແລ້ວບັດນີ້? ມີແລ້ວ. ອໍ ກັບເຂົ້າຢ່າງລະເທົ່າໃດເລີ່ມຕົ້ນ? 15,000 ກີບ. ຮະ? 15,000 20,000. ເລີ່ມຕົ້ນ 15,000 20,000. ໂດຍ ຕອນນີ້ເພິ່ນກຳລັງຂົ້ວລາບໃຫ້ເຮົາເນາະ ດຽວຈັກໜ່ອຍເຮົາມາກິນລາບກິນແກງກັນເນາະທຸກຄົນເນາະ. ລູກຄ້າກໍຍັງມາເລື້ອຍໆຢູ່ນີ້ ຂະໜາດກັບເຂົ້າໝົດແລ້ວ ເຫັນບໍ່ທຸກຄົນ? ຕອນນີ້ອາຫານກໍມາຄົບແລ້ວເນາະ ນີ້ນະ ທັງຊີ້ນງົວ ທັງຕັບ ທັງອັນ 30 ກີບເນາະ. ຄືແຖວນີ້ເນາະ ແຖວຫ້ວຍຫົງນີ້ນະ ຈະໃກ້ໆກັບໂຮງງານຂ້າສັດເນາະ ອາດຈະເປັນອັນນີ້ບໍ່ ກໍເລີຍເຮັດໃຫ້ແບບໄດ້ຊີ້ນຫຼາຍ ຫຼືວ່າຮ້ານເພິ່ນເຈ້ເພິ່ນໃຈດີເນາະ ພີ່ນ້ອງ ນີ້ນະ ພຸ້ນນະ ບໍ່ແມ່ນວ່າໄດ້ໜ້ອຍໆເດ້ນີ້ ໄດ້ຫຼາຍເດ້ນີ້. ທັງຊີ້ນ ທັງຕັບ ທັງອັນເຄື່ອງໃນ ເພິ່ນໃຫ້ມາຄົບເລີຍອະ. ກິນເຂົ້າໜຽວນະ ມັນຕ້ອງປັ້ນຊີ້ແຫຼະ ມັນຈຶ່ງແບບນຸ້ມໆ ແລ້ວກໍແຊບ ແລ້ວເວລາເຮົາຄຸຍຕ່ອນຊີ້ນະ ມັນກໍຈັ່ງແບບເຂົ້າບໍ່ແຕກ. ເຂົ້າໜຽວກັບລາບ ພີ່ນ້ອງເອີຍ ເດີ ມັນເຂົ້າກັນອອມລອມເລີຍ. ນີ້ ມາເດີພີ່ນ້ອງເດີ ກິນເຂົ້ານຳກັນເນາະ. ມື້ນີ້ເຂົ້າສວຍໄດ້ລາບກັບແກງ. ມີກະປິດ້ວຍເນາະ ຄຸຍກືມ. ມາສົດແກງກັນບັດນີ້ນະ. ອັນນີ້ເຂົາຈະເອີ້ນແກງເພຍບໍ່? ແກງເພຍ ແກງເຄື່ອງໃນ. ມີຊີ້ນມຸ່ນ ມີມ້າມ ມີໄສ້ ມີຕ່ອນເລືອດ. ໂອ້ໂຫ ແລ້ວແບບຈຸກໆແບບນີ້ເລີຍ. ຖືວ່າເປັນຮ້ານຂວັນໃຈບ້ານຫ້ວຍຫົງເລີຍກໍວ່າໄດ້ນີ້. ໄປສົດກັນເດີ. ຫອມນົວຄັກ. ອີ່ມ ແຊບ ຖືກໃຈແລ້ວມື້ນີ້. ແລ້ວມື້ນີ້ກໍບໍ່ມີຫຍັງຫຼາຍເນາະພີ່ນ້ອງ ພາມາກິນລາບແຊບໆນຳກັນເນາະ. ເປັນຮ້ານປະຈຳຂອງນ້ອງເອງເນາະ ທີ່ວ່າກາຍໄປກາຍມາແຖວຫ້ວຍຫົງກໍຈະມາແວະເນາະ. ແລ້ວກໍໃຜທີ່ວ່າເບິ່ງຄລິບນີ້ຢູ່ເນາະ ຢາກກິນລາບແບບຟີລລາບບ້ານໆ ຕອນຫຼາຍໆ ຕົງໃນເປື່ອຍໆ ຫຼືວ່າກາຍມາແຖວນີ້ ຢາກລອງມາຊິມກັນ ລອງມາໄດ້ເດີ. ຫຼືວ່າໃຜເຄີຍກິນຮ້ານນີ້ແລ້ວຫຼືຍັງເນາະ ຄອມເມັນມາບອກນ້ອງແດ່. ຕອນນີ້ນ້ອງເອງຊິໄດ້ຂໍໄປກ່ອນເດີ. ບາຍບາຍເດີພີ່ນ້ອງເດີ ແລ້ວພົບກັນໃໝ່. ສະບາຍດີ.